ບາຍດີທຸກຄົນ, ມື້ນີ້ມາພົບກັບຊ່ອງຂອງໂຄດທຣາເວີອີກເທື່ອໜຶ່ງເນາະ. ມື້ນີ້ເຮົາຈະພາທຸກຄົນອອກເດີນທາງໄປປະເທດໄທເນາະທຸກຄົນ. ແລ້ວຫຼັງຈາກນີ້ເຮົາຈະເອີ້ນວ່າຖ່າຍຄລິບໃຫ້ທຸກຄົນໄດ້ເຫັນ ເພື່ອການເດີນທາງຂອງເຮົາເນາະທຸກຄົນ. ແລະເພື່ອ FC ທຸກຄົນທີ່ຕິດຕາມໃນຊ່ອງຂອງໂຄດທຣາເວີ ເຮົາກໍຈະໄດ້ຖ່າຍວິດີໂອ ແລະຖ່າຍພາບໃນການເດີນທາງວ່າໃຊ້ເວລາປະມານເທົ່າໃດ ແລະມີຫຍັງທີ່ມັນທ້າທາຍໃນຊີວິດຂອງເຮົາ. ຕອນນີ້ເຮົາກະເດີນທາງໄປຮອດຝັ່ງໄທແລ້ວເນາະທຸກຄົນ. ເຮົາກະເຊົ່າລົດເນາະ ຈາກອຸບົນໄປຮອດສະໜາມບິນເນາະ, ໄປຮອດສະໜາມບິນແລ້ວເຮົາຈະເອີ້ນວ່າຂຶ້ນສະໜາມບິນຕອນປະມານເວລາ 10 ໂມງເນາະທຸກຄົນ ກາງຄືນ ເພື່ອຈະເດີນທາງໄປຕໍ່ຮອດກຸງເທບ ເພາະວ່າຈຸດປະສົງ ແລະເປົ້າໝາຍໃນການເດີນທາງຂອງເຮົາກະຄືໄປຮອດກຸງເທບເນາະທຸກຄົນ. ຕັດພາບເທື່ອໜຶ່ງມາຮອດສະໜາມບິນແລ້ວທຸກຄົນ. ຕອນນີ້ເຮົາກະຖ່າຍຮູບເນາະ ກະແລ້ວໄປເບິ່ງໄຟລ໌ຂອງເຮົາວ່າມັນແຈ້ງປີ້ຈັກໂມງ. ອັນນີ້ກະຄືຖ້ຽວບິນຂອງເຮົາ. ແລ້ວຫຼັງຈາກນັ້ນເຮົາກະໄປຫາເບິ່ງຂອງກິນເນາະທຸກຄົນ. ພາດບໍ່ໄດ້ກະຄືອາຫານ. ຕອນນີ້ເຮົາກະເລືອກນ້ຳກິນ ແລ້ວກະເລືອກອາຫານເນາະ. ເຮົາກະໄດ້ເປັນຮອດດອກສະໄຕຕ່າງປະເທດເນາະທຸກຄົນ. ເຮົາກະກິນເຂົ້າໄປ ກິນແບບຊິວໆເນາະ ສອງຄົນ ຈັດໜັກຈັດເຕັມກັບພີ່ຊາຍຂຽວ. ໂອເຄ ແລ້ວມື້ອື່ນນີ້ເຮົາຈະຕຽມຕົວໃຫ້ທຸກຄົນໄດ້ເຫັນ ເພາະວ່າເຮົາກະຢາກໄປຖ່າຍຄລິບຢູ່ປະເທດໄທເນາະ ວ່າມັນຈະເປັນແນວໃດ. ເພາະວ່າສຳລັບສ່ວນຕົວແລ້ວເປັນ FC ຕົວໂຢງສຳລັບນັກຄຣີເອເຕີທີ່ຢູ່ປະເທດໄທຫຼາຍໆຄົນເນາະ ທີ່ເຂົາເຈົ້າເອີ້ນວ່າເຮັດຄລິບ ແລ້ວເຮົາຊອບແບບວ່າມັກຜົນງານຂອງເຂົາເຈົ້າທຸກຄົນ. ແລ້ວມື້ນີ້ກໍໄດ້ໄປຢ້ຽມຢາມຢູ່ບ້ານເຂົາ ເຊິ່ງຕັດພາບອີກເທື່ອໜຶ່ງກໍມາຮອດໂຮງແຮມເນາະທຸກຄົນ. ເຮົາກໍເອີ້ນວ່າໄດ້ຈອງທີ່ພັກໄວ້ຢູ່ທີ່ໂຮງແຮມເຊັນເຕີພອຍເນາະ. ອັນນີ້ເຮົາກໍເດີນທາງມາເມື່ອຍໆເນາະທຸກຄົນ ກໍເລີຍເຊັກອິນເລີຍເນາະ. ພະນັກງານເຂົາກໍໃຈດີ ໃຈດີເນາະທຸກຄົນ ຕ້ອນຮັບຢ່າງດີ. ນີ້ເຮົາກໍທັກທາຍສະບາຍດີ ແລ້ວກໍຂຶ້ນໄປທີ່ຊັ້ນ 25 ເນາະ. ເທຣນເທຣນ ອັນນີ້ກໍຄືເປັນບ່ອນຫ້ອງນອນຂອງເຮົາເນາະທຸກຄົນ. ເຮົາກໍໄດ້ຊື້ອາຫານອີ່ຫຍັງມາ ມາລຸງຕຸງນັງເນາະທຸກຄົນ ເພື່ອມາກິນເຂົ້າ. ໂອເຄ ເຮົາຈະມາຖ່າຍທຸກຄົນໃຫ້ເຫັນໃນຫ້ອງ ກໍຊິປະມານນີ້ເນາະ. ເສຍດາຍເນາະທຸກຄົນທີ່ບໍ່ໄດ້ຣີວິວໃຫ້ທຸກຄົນໄດ້ເຫັນນຳກັນ. ອັນນີ້ກໍຄືບັນຍາກາດຢູ່ໃນຫ້ອງ ເຮົາກໍແຊ່ນ້ຳ ມີຕູ້ເຢັນ. ໂອເຄ ຕອນນີ້ກໍຄືຈະມາຖ່າຍບັນຍາກາດລວມໆຢູ່ໃນເມືອງກຸງເທບເນາະທຸກຄົນ. ອັນນີ້ກໍຄືເປັນບັນຍາກາດຕອນແລງໆ ເຢັນໆ ລົມເຢັນໆເນາະ ບັນຍາກາດດີແຮງທຸກຄົນ. ເຂດນີ້ເປັນ ເອີ້ນວ່າຖະໜົນສຸຂຸມວິດເນາະ ເປັນບ່ອນ ເປັນຍ່ານຂອງນັກທ່ອງທ່ຽວໂດຍສະເພາະເນາະ. ຕອນນີ້ເຮົາກໍຢູ່ຊັ້ນທີ 26 ເນາະທຸກຄົນ ເປັນຊັ້ນທີ່ສຸດທ້າຍເລີຍ. ເບິ່ງອາຈານລາວກໍຈອງໃຫ້ບ່ອນທີ່ສຸດຍອດເນາະ ສຸດຍອດຂອງ ເອີ້ນວ່າຂອງຕຶກເລີຍ. ວ້າວ ບັນຍາກາດອ້ອມໆເມືອງກໍຮູ້ສຶກວ່າມັນກະມີຄວາມພັດທະນາຫຼາຍເນາະ ກວ່າບ້ານເຮົາ. ໂອເຄ ຕອນນີ້ເຮົາກໍໃຊ້ກ້ອງ DJI ເນາະ ໃນການຖ່າຍຄລິບວິດີໂອລົງໄປ ແລ້ວເຮົາກໍມາເຮັດຄລິບເນາະ ເພື່ອບໍ່ໃຫ້ເຮົາເສຍເວລາໃນການທີ່ເຮົາເດີນທາງມາ ເຮົາກໍຕ້ອງໄດ້ໃຊ້ເວລາຢ່າງຄຸ້ມຄ່າ. ຕັດມາຕອນເຊົ້າ ເຮົາກໍມາກິນເຂົ້າເຊົ້າເນາະທຸກຄົນ. ອັນນີ້ກໍຄືອາຫານເຊົ້າຢູ່ທີ່ໂຮງແຮມ ເຂົາເຈົ້າກໍມີອາຫານເຊົ້າເນາະ. ເຮົາກໍມານັ່ງກິນເຂົ້າສະບາຍໆ ເມນູຂອງເຂົາເຈົ້າກໍມີຫຼາກຫຼາຍຊະນິດເນາະ ໂດຍສະເພາະແມ່ນຍຳ ແລະກະອາຫານປະເພດທະເລກໍມີເນາະທຸກຄົນ. ໂອເຄ ຕອນນີ້ເຮົາກໍຈັດໄປກັບໂຄດທຣາເວີ. ຫຼັງຈາກນັ້ນກິນເຂົ້າແລ້ວ ຝົນຕົກພີ່ນ້ອງ. ສຳລັບແຜນທີ່ເຮົາວ່າຈະເດີນທາງໄປຕອນເຊົ້າໄປເຊັນທຣໍເວີ ມັນກະເອີ້ນວ່າປ່ຽນເວລາເນາະ ເຮົາຈະປ່ຽນຕາຕະລາງ ກໍເລີຍວ່າມາເຮັດຄລິບດີກວ່າເນາະ ເພື່ອບໍ່ໃຫ້ເສຍເວລາຊື່ໆ. ເຮົາກະມານັ່ງອັດຄລິບຫຼິ້ນ ເພາະວ່າບັນຍາກາດມັນໄດ້ ຝົນຕົກແຮງເນາະ ຢູ່ກຸງເທບເນາະທຸກຄົນ. ຕອນນີ້ເຮົາກະບັນລະຍາຍເນາະ ກ່ຽວກັບຄວາມຮູ້ສຶກ ກ່ຽວກັບບັນຍາກາດສະຖານທີ່ທີ່ເຮົາໄດ້ໄປເຫັນ ເຮົາກະໃຊ້ເວລາໃຫ້ຄຸ້ມຄ່າເນາະພີ່ນ້ອງ. ເພື່ອວ່າດົນໆເຮົາມາເທື່ອ ເຮົາກໍຕ້ອງໃຊ້ເວລາແບບເຕັມທີ່ເນາະ ໃນການທີ່ຈະເກັບກ່ຽວປະສົບການໃນການເດີນທາງຄັ້ງນີ້. ເຮົາກໍໄດ້ຮຽນຮູ້ຫຼາຍຢ່າງ ເຮົາກໍໄດ້ເຫັນລັກສະນະເນາະ ໂດຍສະເພາະແມ່ນການຄອງຊີບໃນບ້ານຂອງເຂົາມັນເປັນແນວໃດ, ລະບົບການດຳເນີນຊີວິດ ກໍຄືຢູ່ໃນກຸງເທບເນາະ. ສຳລັບສ່ວນຕົວແລ້ວ ຖ້າຖາມວ່າມັກບໍ່ຢູ່ ກະມັກເນາະທຸກຄົນ, ແຕ່ວ່າສຳລັບຜູ້ໃດທີ່ເອີ້ນວ່າມັກຄວາມງຽບ ຄວາມເປັນສ່ວນຕົວສູງນີ້ ແມ່ນຈະບໍ່ແນະນຳເລີຍເນາະ, ເພາະວ່າກຸງເທບເປັນເມືອງທີ່ເອີ້ນວ່າເລັ່ງຣີບເນາະທຸກຄົນ, ເອີ້ນວ່າເປັນເມືອງທີ່ເຂົາເຈົ້າມີການແຂ່ງຂັນສູງເນາະ ທາງດ້ານເສດຖະກິດ ເພາະວ່າມັນເພື່ອຫາເງິນເນາະ. ອັນນີ້ເຮົາກະເຫັນ ຕັດພາບມາຕອນແລງ ເຮົາກະເດີນທາງໄປເນາະ ປະມານ 1 ໂມງ 2 ໂມງນີ້ແຫຼະ. ເດີນທາງເຮົາກະແວ່ຊື້ໜ້າໝາກໄມ້ເນາະ ນຳຄຸນຍາຍຄົນນີ້ເນາະ, ເຮົາກະໄດ້ຊື້ໄປສອງກ່ອງເນາະ ເພື່ອຈະຍ່າງທ່ຽວຊົມກຸງເທບເພື່ອ ແລ້ວກະເອີ້ນວ່າເຮົາຈະຍ່າງໄປຮອດປະຕູນ້ຳ ຫຼືວ່າຈະເອີ້ນແກັບເນາະ ເພື່ອຕັດພາບທີໜຶ່ງ ເຮົາກະມາຖ່າຍຢູ່ສະພານລອຍ ຖ່າຍຮູບຖ່າຍວິດີໂອເນາະທຸກຄົນ ໃຫ້ທຸກຄົນໄດ້ເຫັນ. ກະຄືເຮົາຈະເຫັນວ່າລົດກະມີຄວາມແອອັດເນາະ ມັນຕິດແຮງເນາະທຸກຄົນ. ເຮົາກະຖ່າຍບັນຍາກາດຍາມແລງໆ ໂອ້ ບັນຍາກາດສຸດຍອດເນາະ. ເຮົາກະເຂົ້າເຊັນທຣັນເນາະທຸກຄົນ. ເຮົາກະເຫັນວ່າຊ່ວງນີ້ເຂົາເຈົ້າກະອາໄລອາວອນ ກະຄືອາໄລອາວອນຜູ້ທີ່ເປັນກະສັດຂອງເຂົາເຈົ້າທີ່ເອີ້ນວ່າເສຍຊີວິດເນາະ. ເຮົາກະເຫັນວ່າເຂົາເຈົ້າໄດ້ເອີ້ນວ່າ ເຮົາກະບໍ່ຮູ້ຊື່ເນາະ. ຕັດພາບອີກເທື່ອໜຶ່ງ ໂອເຄ ເຮົາກະເຂົ້າມາຄ້າຍ DJI ຄືເກົ່າເນາະທຸກຄົນ, ເຊິ່ງເປັນຄ້າຍທີ່ຂ້ອຍຢາກໄປຖາມລາຄາກ່ຽວກັບໄມ ສິ່ງທີ່ຂ້ອຍຈະໃຊ້ໃນການເຮັດຄລິບ ແລະກະຖ່າຍຄລິບເນາະ. ອັນນີ້ກະຄືສິ່ງທີ່ຈຳເປັນ. ແລ້ວກະມາເບິ່ງໂດຣນ ລາຄາກະບໍ່ແພງເນາະທຸກຄົນ ປະມານ 100,000 ບາດ. ໂອ້ ວ້າວ ສຸດຍອດເນາະ ລາຄາຕຶງຈັດ. ອັນນີ້ກະເປັນກັນສັ່ນ ເຊິ່ງເຮົາກະຢາກໄດ້ເນາະ ເພາະວ່າເຮົາຈະມີຊື້ໂທລະສັບມາໃຊ້ຖ່າຍຄລິບແບບ ເອີ້ນວ່າຖ່າຍຄລິບແບບເວລາເຮົາສົນທະນາເນາະ. ອັນນີ້ກະຄືໄມ ເຊິ່ງເຮົາກະຈະຊື້ໄມເນາະ ເຄື່ອງໜຶ່ງ ລາຄາກະບໍ່ແພງເນາະ ປະມານ 3,000 2,000 ປາຍ. ໂອເຄ ເມື່ອເຮົາປຽບທຽບລາຄາຢູ່ລາວກັບຢູ່ໄທກະຊິປະມານຄຸມເຄືອກັນເນາະທຸກຄົນ ເນາະທຸກຄົນ. ລາຄາບໍ່ແມ່ນວ່າຢູ່ໄທຖືກ ບໍ່ແມ່ນວ່າຢູ່ລາວຖືກ ລາຄາກະຊິຄ້າຍໆປະມານກັນ ແຕ່ວ່າຢູ່ລາວຖືກກວ່າເນາະທຸກຄົນ. ຫຼັງຈາກນັ້ນເຮົາກະເດີນທາງໄປຊົມຕໍ່ເບິ່ງເຄື່ອງເນາະທຸກຄົນ. ອັນນີ້ເຮົາກະເຫັນໂລໂກ້ແບຣນທີ່ເຮົາມັກທີ່ສຸດເລີຍທຸກຄົນ. ຕອນນີ້ກະມາເຂົ້າແບຣນນີ້ເນາະ The North Face ນີ້ກະຄືເປັນແບຣນທີ່ຂ້ອຍໂຄດປະທັບໃຈເລີຍໃນແບຣນໂຕນີ້. ແລ້ວເຮົາກະໄດ້ຈັດໄປຊຸດໜຶ່ງເນາະ ໄດ້ໂຕໜຶ່ງກັບລາຄາພັນປາຍເນາະທຸກຄົນ ເສື້ອ. ໂອ້ ຕັດພາບທີໜຶ່ງກະຄືເຮົາຈະເສຍເງິນຫຼາຍແລ້ວ ຈະອອກມາເນາະ. ອັນນີ້ກະຄືບັນຍາກາດຍາມແລງໆເນາະທຸກຄົນ ຢູ່ທີ່ເຊັນທຣັນເວີລ ເຊັນທຣັນເວີລເນາະທຸກຄົນ. ລົດຕິດແຮງທຸກຄົນ traffic jam alright in the evenings. ໂອເຄ ເຮົາກະເດີນທາງໄປເຮັດຄລິບໄປເນາະທຸກຄົນ ເພື່ອຖ່າຍໃຫ້ທຸກຄົນໄດ້ເຫັນບັນຍາກາດ. ອັນນີ້ກະຄືຢາກຈະບອກໃຫ້ທຸກຄົນຮູ້ເນາະ ສຳລັບຜູ້ທີ່ຈະໄປທ່ຽວປະເທດໄທ ກະຄືເຮົາຕ້ອງວາງແຜນໃນການເດີນທາງຄັກໆເນາະ ເພາະວ່າຖ້າວ່າເຮົາຈະເອີ້ນວ່າ ເອີ້ນແກັບ ຫຼືວ່າໄປສະຖານທີ່ໃດໜຶ່ງ ເຮົາຕ້ອງເບິ່ງເນາະ ເພາະວ່າເວລາລົດມັນຕິດເນາະທຸກຄົນ. ຕອນນີ້ເຮົາກະເດີນທາງມາຮອດໂຮງແຮມເນາະ ມາກິນເຂົ້າລຽບຮ້ອຍ ຫຍັງລຽບຮ້ອຍເນາະທຸກຄົນ ອາບນ້ຳລຽບຮ້ອຍຫຍັງແລ້ວ ເຮົາກະມາຖ່າຍຄລິບຄືເກົ່າເນາະທຸກຄົນ ມາເຮັດຄລິບ ແລ້ວກະຖ່າຍບັນຍາກາດຢູ່ໂຮງແຮມໃຫ້ທຸກຄົນໄດ້ເຫັນນຳກັນເນາະ. ສິ່ງທີ່ເຮົາໂຟກັສທີ່ສຸດກໍຄືການທີ່ເຮົາໃຊ້ເວລາໃຫ້ຄຸ້ມຄ່າເນາະທຸກຄົນ. ເມື່ອເຮົາໄປຢູ່ໃນຈຸດໆນັ້ນ ບໍ່ວ່າຈະໄປທ່ອງທ່ຽວຢູ່ທີ່ໃດກໍຕາມ ເຮົາຈະຕ້ອງເອີ້ນວ່າໃຫ້ຄ່າກັບເວລາຂອງເຮົາໃຫ້ສຸດຄວາມສາມາດທີ່ເຮົາຈະສາມາດເຮັດໄດ້ ໂດຍບໍ່ໃຫ້ເວລາຂອງເຮົາສູນເສຍໄປລ້າໆເນາະທຸກຄົນ. ເຮົາຕ້ອງຈັດຕາຕະລາງ ບໍ່ວ່າ ເອີ້ນວ່າບໍ່ແມ່ນເຮົາຈະໄປພັກຜ່ອນຢ່າງດຽວ ເຮົາຕ້ອງວາງແຜນ. ຕອນນີ້ເຮົາກໍມາຖ່າຍຄລິບໄປ ເວົ້າໄປ ເວົ້າໄປເນາະທຸກຄົນ ເພື່ອໃຫ້ທຸກຄົນໄດ້ເຫັນວິວບັນຍາກາດດີໆເນາະ ແລ້ວກໍມາເຮັດຄລິບເພື່ອເປັນແຮງຈູງໃຈເນາະ ໃຫ້ກັບນ້ອງໆ ກ່ຽວກັບເນື້ອຫາໃນຄລິບຂອງເຮົາທີ່ເຮົາໄດ້ເວົ້າໄປນີ້ ກໍຄືອາດຈະມີຄວາມໝາຍໃນການໃຫ້ແຮງບັນດານໃຈໃນການຕັດພາບມາຮອດມື້ເຊົ້າເນາະທຸກຄົນ. ເຮົາກໍໄດ້ເດີນທາງອອກຈາກກຸງເທບເນາະ ເຮົາກໍໄດ້ເກັບກະເປົາສຳພາລະທຸກຢ່າງຂຶ້ນໄປລົດແທັກຊີເນາະ ເຮົາກໍເອີ້ນແກັບມາ ເພື່ອເຮົາຈະໄປສະໜາມບິນດອນເມືອງຕໍ່ເນາະທຸກຄົນ. ເພາະວ່າເຮົາຮູ້ວ່າຕອນເຊົ້າປະມານ 8 ໂມງ ຫຼື 9 ໂມງ ລົດຢູ່ກຸງເທບມັນຈະຕິດແຮງທຸກຄົນ. ສະນັ້ນເຮົາຕ້ອງເດີນທາງໄປຕັ້ງແຕ່ເຊົ້າເນາະທຸກຄົນ ເພື່ອວ່າເຮົາຈະຫຼີກລ່ຽງບັນຫາກ່ຽວກັບລົດຕິດເນາະ. ເພາະວ່າຖ້າເຮົາເອີ້ນວ່າບໍ່ທັນ ເອີ້ນວ່າຕົກເຄື່ອງ ໂອ້ ແມ່ນຈະເອີ້ນວ່າມີຄວາມຍາກລຳບາກຫຼາຍ. ສະນັ້ນເຮົາຕ້ອງເຜື່ອເວລາໂຕນີ້ເນາະ ເພາະເຮົາຮູ້ແລ້ວວ່າຢູ່ກຸງເທບລົດຈະຕິດປະມານ 8 ໂມງເນາະ ຕາມເຮົາເຊັກເບິ່ງໃນອິນເຕີເນັດ ຫຼືວ່າໃນກູເກີຕ່າງໆ. ອັນນີ້ກໍຢາກແນະນຳໃຫ້ທຸກຄົນວາງແຜນຄັກໆໃນການທີ່ຈະເດີນທາງ. ຕອນນີ້ເຮົາກໍໄດ້ exploring ແລະກໍໄດ້ເລົ່າປະສົບການໃນການເດີນທາງເນາະ ເຮົາກໍເຮັດຄລິບໄປເນາະທຸກຄົນ. ອັນນີ້ກໍຄືປະສົບການໃນການເດີນທາງເນາະ ສຳລັບໃຊ້ເວລາ 2 ຄືນເນາະ 3 ວັນ 3 ວັນ 2 ຄືນເນາະທຸກຄົນ ໃນການໄປທ່ຽວກຸງເທບຂອງເຮົາ ແລະກະຈຸດປະສົງຫຼັກໃນການເດີນທາງຄັ້ງນີ້ກໍຄືເຮົາໄປພົບອາຈານເນາະ ທີ່ເຂົາເຈົ້າເປັນຜູ້ຊັບພອດ. ອັນນີ້ກໍຂອບໃຈສຳລັບອາຈານທີ່ລາວໄດ້ຊັບພອດສະໜັບສະໜູນເຮົາໃນການເດີນທາງ. ຕອນນີ້ຕັດມາຮອດສະໜາມບິນອີ່ຫຍັງ ດອນເມືອງແລ້ວເນາະທຸກຄົນ ເຊິ່ງເຮົາກະໄດ້ຈອງປີ້ເປັນແອລາຍເນາະ. ຕອນນີ້ເຮົາກະຂຶ້ນໄປເຄື່ອງບິນແລ້ວເນາະ ເຮົາຈະເດີນທາງໄປອຸບົນເນາະ ເອີ້ນວ່າສະໜາມບິນອຸບົນ ເພື່ອຈະຕໍ່ລົດໄປຮອດປາກເຊ ເພາະວ່າເຮົາມີເດີນທາງຕໍ່ໃນຕອນແລງອີກເນາະ ຂຶ້ນວຽງຈັນ. ໂອເຄ ຝາກໃຫ້ທຸກຄົນໄປຕິດຕາມເນາະ ໃນຊ່ອງຂອງໂຄດທຣາເວີ ເຮົາກໍຈະພະຍາຍາມຖ່າຍຄລິບໃຫ້ທຸກຄົນໄດ້ເຫັນ ໃຫ້ທຸກຄົນໄດ້ຊົມໄປນຳກັນ ເພາະວ່າມີຫຼາຍຄົນບາງຄັ້ງເຂົາເຈົ້າກໍຢາກເຫັນເນາະ ບັນຍາກາດການເດີນທາງຂອງເຮົາ ເພາະວ່າບາງຄົນເຂົາເຈົ້າກໍຢາກເຫັນໃນຫຼາຍໆມຸມເນາະ. ອັນນີ້ກໍຂໍຝາກຊ່ອງໃໝ່ນີ້ເດີທຸກຄົນ ຊ່ອງໂຄດທຣາເວີ ໃຫ້ທຸກຄົນໄດ້ເຫັນໄປຕິດຕາມເນາະ ໂດຍສະເພາະແມ່ນຄົນທີ່ເອີ້ນວ່າສູງອາຍຸ ເຂົາເຈົ້າກໍບໍ່ສາມາດທີ່ຈະເດີນທາງໄປໄດ້ສະດວກ ເຂົາເຈົ້າກໍຢາກເຫັນເນາະ ເຂົາເຈົ້າກໍເບິ່ງຜ່ານທາງຊ່ອງຂອງເຮົາ. ຕອນນີ້ເຮົາກໍເດີນທາງມາຮອດອຸບົນ ແລ້ວກໍຕັດພາບມາຮອດການເດີນທາງໄປຮອດຊ່ອງເມັກເນາະ ຊິວໆ ທຸກຄົນ. ຕອນນີ້ໃຊ້ເວລາກັບການເດີນທາງ ໂອ້ ສຸດຍອດ. ນີ້ກໍຄືທຣິບໃນການໄປທ່ຽວກຸງເທບຂອງເຮົາເນາະທຸກຄົນ. ມັນກໍຊິຈົບສ່ຳນີ້ເນາະທຸກຄົນ ແລ້ວເຮົາຈະຕັດຕໍ່ໃຫ້ທຸກຄົນໄດ້ເຫັນນຳກັນໃນຄລິບຕໍ່ໄປເນາະທຸກຄົນ. ອັນນີ້ກໍຄືບັນຍາກາດ. ໂອເຄ ຂອບໃຈເນາະທຸກຄົນ.